ເສດແມ່ນທັງທ່ານພັນໂທ ສີສະຫງວນ ອິນທະຈັກ ໄດ້ຈັດງານປະກວດແຂ່ງຂັນສິລະປະວັນນະຄະດີຂຶ້ນໃນຄັ້ງນີ້. ເຈົ້າ. ເຈົ້າ ແນວໃດກໍດີເນາະ ກໍຖືວ່າເປັນການສືບສານອະນຸລັກວັດທະນະທຳທີ່ດີງາມຂອງພວກເຮົານັ້ນເອງ. ກໍຂອບໃຈພິເສດເນາະ ທາງຕາງໜ້າບໍລິສັດຂອງພວກເຮົາທີ່ໄດ້ເຫັນໄດ້ຄວາມໝາຍຄວາມສຳຄັນຂອງກິດຈະກຳດັ່ງກ່າວ. ທັງນີ້ກໍເພື່ອເປັນການເປີດໂອກາດໃຫ້ລູກຫຼານຂອງພວກເຮົາໄດ້ກ້າສະແດງອອກທາງດ້ານໜ້າເວທີ ໂດຍສະເພາະປະເພດບົດລຳ ການສະແດງອື່ນໆເນາະ. ເອົາສຽງຕົບມືດັງໆໃຫ້ກັບທຸກທ່ານ ເຈົ້າ ເນາະ. ຕໍ່ໄປໃຫ້ທາງສັກໄດ້ສະເໜີຜູ້ເຂົ້າຮ່ວມໃນງານຄັ້ງນີ້ ເຈົ້າ. ເຈົ້າ ກະກ່ອນອື່ນຂໍສະແດງຄວາມຄຳນັບຊົມເຊີຍ ຕ້ອນຮັບບັນດາທ່ານ ບັນດາແຂກທີ່ມີກຽດ. ມື້ນີ້ຂ້າພະເຈົ້າຮູ້ສຶກເປັນກຽດຢ່າງສູງທີ່ໄດ້ມາເປັນພິທີກອນຄູ່ກັບທ່ານທີ່ມາຈາກພະແນກຖະແຫຼງຂ່າວວັດທະນະທຳ ຫຼືວ່າໂຄສົກເອກຂອງແຂວງຈຳປາສັກ. ບາງອັນກະຕື່ນເຕັ້ນເນາະ ແລະ ການຈັດງານຄັ້ງນີ້ ຈຸດປະສົງກະເພື່ອເປັນການຄຳນັບຊົມເຊີຍຕ້ອນຮັບສາມວັນປະຫວັດສາດຂອງຊາດຂອງພັກ ກະຄືເປັນການຄຳນັບຊົມເຊີຍສ້າງຂະບວນການໃຫຍ່ ເພື່ອເປັນການຄຳນັບຊົມເຊີຍຕ້ອນຮັບກອງປະຊຸມໃຫຍ່ຂອງອົງຄະນະພັກແຂວງຈຳປາສັກ ທີ່ຈະໄຂຂຶ້ນໃນຄັ້ງນີ້. ທັງໝົດກະເພື່ອເປັນການສືບສານຕຳນານວັດທະນະທຳ ຮີດຄອງປະເພນີຂອງຊາວແຂວງຈຳປາສັກເວົ້າລວມ ບໍ່ສະເພາະກໍແມ່ນຊາວເມືອງມຸນລະປະໂມກຂອງພວກເຮົາ. ເຊິ່ງມື້ນີ້ບັນດາທ່ານການນຳພັກລັດ, ບັນດາແຂກທີ່ມີກຽດ, ພໍ່ແມ່ປະຊາຊົນເນາະ, ຄະນະນຳທີມຂອງຄະນະສິລະປະ ພວກເຮົາຈະໄດ້ແຂ່ງຂັນການປະກວດບົດເພງ, ບົດລຳ, ທັງໝົດແມ່ນເປັນການສືບສານວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາວແຂວງຈຳປາສັກຂອງພວກເຮົາ. ເຊິ່ງພວກເຮົາມີຄະນະພັກຄະນະນຳທີ່ຈະມາສ້າງສີສັນ, ສ້າງບັນຍາກາດ ເຮັດໃຫ້ງານແຂ່ງຂັນສິລະປະວັນນະຄະດີຂອງພວກເຮົາເຕັມໄປດ້ວຍບັນຍາກາດອັນຄຶກຄື້ນ ມ່ວນຊື່ນເນາະ. ແລະກະງານແຂ່ງຂັນສິລະປະໃນຄັ້ງນີ້ ເຮົາໄດ້ຕິດພັນກັບການແຂ່ງຂັນຊ່ວງເຮືອປະເພນີ. ເຈົ້າ ຢູ່ໃນມື້ອື່ນເປັນການສືບສານວັດທະນະທຳ ຮີດຄອງປະເພນີຂອງຊາວເມືອງໂຂງ ແລະ ເມືອງມຸນລະປະໂມກ. ເຈົ້າ ເຈົ້າ ຖືວ່າເປັນໄຮໄລທີ່ສຳຄັນ ເຈົ້າ ໃນໂອກາດສົ່ງທ້າຍປີເກົ່າຕ້ອນຮັບປີໃໝ່. ກໍຂໍເຊີນຊວນທຸກທ່ານໄດ້ມາຮ່ວມໃນກິດຈະກຳຂອງພວກເຮົາໄດ້ເນາະ. ເອົາລະ ຕອນນີ້ຂໍເຊື້ອເຊີນທ່ານ ສີສະຫວັດ ພົມມາລີວັນ ຕາງໜ້າບໍລິສັດໄຊສົມບູນກໍ່ສ້າງໄຟຟ້າຄົບວົງຈອນ ໄດ້ໃຫ້ກຽດກ່າວເປີດພິທີໃນຄັ້ງນີ້ຢ່າງເປັນທາງການ. ຂໍສຽງຕົບມື ຕົບມືຊົມເຊີຍ ເຈົ້າ. ເພື່ອໃຫ້ງານແຂ່ງຂັນສິລະປະວັນນະຄະດີ ພວກເຮົາໄດ້ເຕັມໄປດ້ວຍບັນຍາກາດຄຶກຄື້ນ ມີຄວາມໝາຍຄວາມສຳຄັນ ມີຄວາມເອກະພາບ ມີຄວາມເບີກບານມ່ວນຊື່ນ ລະຫວ່າງຄະນະສິລະປະແຕ່ລະພາກສ່ວນ. ຕໍ່ໄປອະນຸຍາດຮຽນເຊີນທາງທ່ານ ສີສະຫວັດ ພົມມາລີວັນ ເນາະ ຕາງໜ້າບໍລິສັດໄຊສົມບູນກໍ່ສ້າງ ໃຫ້ກຽດຂຶ້ນມາມີຄຳເຫັນ. ຂໍສຽງຕົບມືດັງໆຈາກບັນດາທ່ານແຂກທີ່ມີກຽດອີກເທື່ອໜຶ່ງເນາະ. ເຈົ້າ ເຮົາຕ້ອນຮັບທາງທ່ານ ສີສະຫວັດ ເຈົ້າ ເຈົ້າ. ມື້ນີ້ພິເສດທ່ານ ສີສະຫວັດ ນີ້ ຮຽນທ່ານ ສີສະຫງວນ ອິນທະຈັກ ປະທານບໍລິສັດລັດວິສາຫະກິດກໍ່ສ້າງຂົວທາງ ແລະ ຕິດຕັ້ງໄຟຟ້າຄົບວົງຈອນ ທີ່ເຄົາລົບຢ່າງສູງ. ຮຽນທ່ານ ວະລາເດດ ແກ້ວຈັນທາ ຮອງເລຂາຄະນະບໍລິຫານງານພັກເມືອງ ວ່າການເຈົ້າເມືອງ ເມືອງມຸນປະໂມກ. ຮຽນບັນດາທ່ານນາຍຮອງເລຂາຄະນະປະຈຳພັກເມືອງຂອງເມືອງມຸນປະໂມກ ທີ່ເຄົາລົບ ແລະ ນັບຖືຢ່າງສູງ. ຮຽນການນຳຈາກເມືອງໂຂງ, ບັນດາທ່ານຄະນະກຳມະການ, ບັນດາທ່ານແຂກມີກຽດ, ນັກສິລະປະ, ລູກຫຼານທີ່ມາຮ່ວມໃນໂອກາດນີ້. ຂ້າພະເຈົ້າຂໍຕາງໜ້າໃຫ້ບໍລິສັດໄຊສົມບູນ ເພື່ອກ່າວເປີດງານພິທີແຂ່ງຂັນສິລະປະ ເຊິ່ງປະກອບມີຮ້ອງເພງ, ລຳ ແລະ ກໍບົດຟ້ອນ ຢູ່ໃນຄືນນີ້. ບັນດາທ່ານຄະນະພັກທີ່ນັບຖື ແລະ ຮັກແພງ, ມື້ນີ້ຂ້າພະເຈົ້າຮູ້ສຶກເປັນກຽດ ແລະ ພາກພູມໃຈເປັນຢ່າງຍິ່ງ ທີ່ໄດ້ຕາງໜ້າໃຫ້ແກ່ຄະນະນຳຄະນະພັກ ບໍລິສັດກໍ່ສ້າງຂົວທາງ ແລະ ຕິດຕັ້ງໄຟຟ້າຄົບວົງຈອນ ໄຊສົມບູນ ໄດ້ມີຄຳເຫັນຕໍ່ການຈັດງານແຂ່ງຂັນຮ້ອງເພງ, ລຳ, ສິລະປະ ຫຼືວ່າບົດຟ້ອນ ຂຶ້ນໃນຄັ້ງນີ້ຢ່າງເປັນທາງການ ແລະ ໃນໂອກາດອັນເຕັມໄປດ້ວຍຄວາມໝາຍຄວາມສຳຄັນ ແລະ ຄວາມເບີກບານມ່ວນຊື່ນ, ທັງຮັບປະກັນຄວາມຖືກຕ້ອງ ສອດຄ່ອງຕາມຮີດຄອງປະເພນີອັນດີງາມຂອງຊາດ ກໍຄືຂອງທ້ອງຖິ່ນ ສະເພາະແມ່ນເມືອງໂຂງ ເມືອງມຸນລະປະໂມກ ທີ່ບັນພະບຸລຸດຂອງຊາດລາວພວກເຮົາໄດ້ສືບທອດມາຈົນຮອດປັດຈຸບັນນີ້. ນະໂອກາດອັນສະຫງ່າລາສີນີ້ ໄດ້ເຕັມໄປດ້ວຍຄວາມໝາຍຄວາມສຳຄັນ, ຂ້າພະເຈົ້າຂໍສະແດງຄວາມຊົມເຊີຍການນຳບັນດາທ່ານແຂກມີກຽດທີ່ໃຫ້ກຽດເຂົ້າຮ່ວມງານແຂ່ງຂັນສິລະປະຄັ້ງນີ້. ເຊິ່ງງານສິລະປະຄັ້ງນີ້ແມ່ນເປັນການສ້າງຂະບວນການຕ້ອນຮັບສາມວັນປະຫວັດສາດ. ໜຶ່ງ ແມ່ນວັນສ້າງຕັ້ງພັກຄົບຮອບ 70 ປີ, ເຊິ່ງພວກເຮົາໄດ້ສະເຫຼີມສະຫຼອງຢ່າງເປັນຂະບວນຟົດຟື້ນໃນທົ່ວປະເທດ, ກໍຄືທົ່ວແຂວງໃນທິດແລ້ວນີ້. ສອງ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ທີ່ຈະມາເຖິງ, ໂດຍເປັນການສືບຕໍ່ອະນຸລັກຮັກສາຮີດຄອງປະເພນີຂອງບັນພະບຸລຸດຂອງຊາວເມືອງມູນ ເວົ້າລວມເວົ້າສະເພາະ ບໍລິສັດລັດວິສາຫະກິດກໍ່ສ້າງຂົວທາງ ແລະ ຕິດຕັ້ງໄຟຟ້າຄົບວົງຈອນ ໄຊສົມບູນ ໄດ້ມີຄວາມເຫັນດີເປັນເອກະພາບອັນສູງ ໃນການແບ່ງວຽກແບ່ງງານໃຫ້ຄະນະນຳ ກ່ຽວກັບການຫ້າງຫາກະກຽມຄວາມພ້ອມ ເປັນຕົ້ນອຸປະກອນຮັບໃຊ້, ສະຖານທີ່ພິທີການຕ້ອນຮັບແຂກ ແລະ ນຳໃຊ້ງົບປະມານສຸມໃສ່ ເຮັດໃຫ້ຂະບວນການດັ່ງກ່າວມີຄວາມພ້ອມໃນການເປີດຂຶ້ນຢ່າງສະຫງ່າຜ່າເຜີຍ ແລະ ເຕັມໄປດ້ວຍຄວາມຄຶກຄື້ນມ່ວນຊື່ນ. ສຳລັບການຈັດງານແຂ່ງຂັນສິລະປະ ມີລຳເພງສິລະປະ ຂຶ້ນໃນຄັ້ງນີ້ ແມ່ນເປັນການຊອກຫາຜູ້ທີ່ມີສຽງດີ, ມີພອນສະຫວັນ ເພື່ອຈະສືບຕໍ່ສ້າງຕົນເອງຢູ່ໃນອະນາຄົດ ແລະ ພວກເຮົາຈະໄດ້ຜູ້ຊະນະເລີດ, ຜູ້ໄດ້, ຜູ້ເສຍຢູ່ໃນມື້ນີ້ ແລະ ຢູ່ໃນນີ້ເນາະ. ຫຼັງຈາກທີ່ພວກເຮົາໄດ້ສະແດງສິລະປະ, ແຂ່ງຂັນສິລະປະໃນມື້ນີ້, ມື້ອື່ນທາງບໍລິສັດໄດ້ເຮັດກອງບຸນ ໄດ້ເຮັດຕັກບາດເນາະ, ເຮັດຕັກບາດໃນຕື່ນເຊົ້າ, ຕັ້ງມື້ ມື້ທີ 13 ແມ່ນມື້ໃສ່ບາດ ຕິດພັນກັບການຊ່ວງເຮືອ ວັນທີ 13 ຫ້າສີພາຍ 12 ສີພາຍ. ອັນນີ້ ນະໂອກາດທີ່ມີຄວາມໝາຍນີ້ ຂ້າພະເຈົ້າຂໍສະແດງຄວາມຂອບໃຈບັນດາທ່ານການນຳຂອງບັນດາເມືອງ, ໂດຍສະເພາະແມ່ນເມືອງມູນປະໂມກ, ເມືອງໂຂງ, ຈົ່ງມີສຸຂະພາບເຂັ້ມແຂງແຂງແຮງ, ພິເສດທັງທ່ານພັນເອກ ສີສະຫງວນ ປະທານບໍລິສັດລັດວິສາຫະກິດກໍ່ສ້າງຂົວທາງ ແລະ ຕິດຕັ້ງໄຟຟ້າຄົບວົງຈອນ, ທັງໝົດພີ່ນ້ອງຊາວເມືອງໂຂງ, ຊາວເມືອງມູນ ແລະ ເມືອງອື່ນໆທີ່ມາຮ່ວມໃນມື້ນີ້ ຈົ່ງມີສຸຂະພາບເຂັ້ມແຂງແຂງແຮງ, ພ້ອມກັນເຊຍ, ພ້ອມກັນຮ່ວມກັນໃຫ້ກຳລັງໃຈ. ພິເສດແມ່ນຄະນະກຳມະການ ຈົ່ງໄດ້ຕັ້ງໃຈເຮັດໜ້າທີ່ດ້ວຍຄວາມບໍລິສຸດ, ສັດຊື່, ທ່ຽງທຳ, ມີຈັນຍາບັນໃນການໃຫ້ຄະແນນ ເພື່ອຊອກໃຫ້ໄດ້ຜູ້ມີຄວາມສາມາດ. ສຳລັບນະໂອກາດນີ້ ຂ້າພະເຈົ້າໄດ້ໂອກາດທີ່ມີຄວາມໝາຍຄວາມສຳຄັນສຸດທ້າຍ ຕາງໜ້າແກ່ບໍລິສັດໄຊສົມບູນ ຂໍກ່າວເປີດງານແຂ່ງຂັນສິລະປະ ນັບແຕ່ເວລານີ້ເປັນຕົ້ນໄປ. ຂໍຂອບໃຈ. ເຈົ້າ ຂໍສະແດງຄວາມຊົມເຊີຍ ແລະ ຂອບໃຈນຳການກ່າວເປີດຈາກທ່ານ ສີສະຫວັດ ພົມມາລີວັນ ຕາງໜ້າບໍລິສັດໄຊສົມບູນກໍ່ສ້າງໄຟຟ້າຄົບວົງຈອນເນາະ. ກໍຖືວ່າເປັນເນື້ອໃນຄຳເວົ້າທີ່ມີຄວາມໝາຍ. ທັງນີ້ກໍເພື່ອເປັນການເປີດສາກໃນຂະບວນການ ຫຼືວ່າກິດຈະກຳໃນຄ່ຳຄືນຂອງມື້ນີ້ເນາະ. ອີກເທື່ອໜຶ່ງໃນໂອກາດປີໃໝ່ ຂໍອວຍພອນໄຊໃຫ້ທ່ານ ພ້ອມດ້ວຍຄອບຄົວ ຈົ່ງມີແຕ່ຄວາມຜາສຸກໃນຊີວິດສ່ວນຕົວ ແລະ ຄອບຄົວ. ໂຊກດີປີໃໝ່ເດີ. ຂອບໃຈຫຼາຍໆ ຂອບໃຈຫຼາຍໆ ແລະ ວາລະຕໍ່ໄປ.